ໂລ ສະບາຍດີທຸກຄົນ, ຕອນນີ້ເຮົາມາງານມິສລາວ ເພາະວ່າໝູ່ເຮົາປະກວດ F26 ເດີທຸກຄົນ ແຂວງໄຊຍະບູລີ. ອັນນີ້ປີຕໍ່ໄປ ດຽວເຮົາໄປເບິ່ງກັນວ່າໝູ່ເຮົາຈະຕິດຮອບເທົ່າໃດ ແລ້ວກະບັນຍາກາດພາຍໃນງານເປັນແນວໃດ. ໄປ ໄປ. ເຈົ້າ ຖ້າວ່າພ້ອມແລ້ວ ລຳດັບຕໍ່ໄປ ເຊີນທ່ານພົບກັບການເປີດໂຕ. ເພິ່ນເອົາລູກ. ໂອ້ ໂຄດງາມເລີຍ ເຂົາເຈົ້າໃສ່ອັນນັ້ນນະ. ML1 ວິສິຕາ ພິມສະຫວັນ ແຂວງໄຊຍະບູລີ. ML6 ນັດສະຍາ ໄຊເຂົາສີ ນະຄອນຫຼວງວຽງຈັນ. ພົມມະນີ ວົງໄຊ ແຂວງສະຫວັນນະເຂດ. ML19 ມຸກທິດາ ສີລິວົງ ແຂວງຫຼວງພະບາງ. ML26 ໂຕລິຍາ ວົງໄຊງາມ ແຂວງໄຊຍະບູລີ. ໝາຍເລກ ML19 ມຸກທິດາ ສີລິວົງ ຈາກແຂວງຫຼວງພະບາງ. ຜູ້ໃຝ່ຝັນຢາກເປັນນັກທຸລະກິດຍິງຄົນໜຶ່ງທີ່ປະສົບຄວາມສຳເລັດ. ເປົ້າໝາຍໃນຊີວິດຄືຄວ້າມົງກຸດນາງສັງລານ. ໝາຍເລກ ML3 ໂສລິຍາ ວົງໄຊງາມ ຈາກໄຊຍະບູລີ. ເຫດຜົນທີ່ເລືອກຮຽນສາຂານີ້ ຍ້ອນວ່າສາຍການທະນາຄານໄດ້ຮຽນທຸກຂະແໜງຂອງທະນາຄານ. ຮຽນສາຍນີ້ສາມາດໃຊ້ເຂົ້າໃນວຽກງານ. ສິ່ງທີ່ສຳຄັນ ແລະ ຮັກໃນການພັດທະນາອົງກອນທີ່ເຂັ້ມແຂງ. ຄວາມໃຝ່ຝັນຢາກເປັນຜູ້ນຳຄົນໜຶ່ງທີ່ມີອິດທິພົນ. ໝາຍເລກ ML11 ທິລະດາ ສຸລິນທອງ. ML26 ຕໍ່ໄປ ສຳລັບຄົນສຸດທ້າຍ ພ້ອມບໍ່? ພ້ອມແລ້ວ ໄດ້ແກ່ໝາຍເລກ ມາສັກນະ. ກັບ 16 ສາວງາມ ກັບເວທີນາງສາວລາວ. ຕົວຢ່າງລະຫວ່າງສະຖານທີ່ທ່ອງທ່ຽວສອງແຫ່ງ ລະຫວ່າງສະຖານທີ່ທາງບູຮານະການ ແລະ ສະຖານທີ່ທ່ອງທ່ຽວທີ່ທັນສະໄໝທີ່ເປັນໃຈກາງຫຼັກ ນັ້ນກໍສະແດງໃຫ້ເຫັນເຖິງຄຸນຄ່າ ແລະ ການມີຄວາມໝາຍ. ເຮົາບໍ່ສາມາດວາງມາດຕະຖານວ່າສິ່ງນັ້ນຈະສົມບູນ ຫຼື ບໍ່ສົມບູນໄດ້. ດັ່ງນັ້ນ ນ້ອງມາຢູ່ໃນຈຸດໆນີ້ ນ້ອງຢາກຈະເປັນກະບອກສຽງໃຫ້ທຸກຄົນໄດ້ຮູ້ວ່າ ທຸກຄົນຄວນທີ່ຈະເປີດກວ້າງມຸມມອງຄວາມຄິດ ແລະ ຍອມຮັບໃນສິ່ງທີ່ແຕກຕ່າງ, ເຮົາຈຶ່ງຈະສາມາດຢູ່ຮ່ວມກັນໃນສັງຄົມໄດ້ຢ່າງສະຫງົບສຸກໄດ້. ຂໍຂອບໃຈ. ໃສ່ໃນພວກ ທີ່ເຮັດໃຫ້ນ້ອງມາກ້າເຮັດກ້າທຳ. ຖ້າມື້ໜຶ່ງນ້ອງປະສົບຜົນສຳເລັດ ຫຼາຍຂຶ້ນທີ່ສຸດ. ເລື່ອງຄົນອື່ນ, ການທີ່ເຫັນອົກເຫັນໃຈຄົນອື່ນ ແລະ ການທີ່ຮັກຕົນເອງ, ເຫັນຄຸນຄ່າຕົນເອງ ນັ້ນກໍຄືຄຸນຄ່າຂອງເຮົາ ແລະ ກ່ອນທີ່ຈະໃຫ້ຄົນອື່ນມາເຫັນໃນຄຸນຄ່າຂອງຕົນເອງ, ເຮົາຕ້ອງເຫັນໃນຄຸນຄ່າຂອງຕົນເອງກ່ອນ. ຂໍຂອບໃຈ. ດີລະ. ລຳດັບຕໍ່ໄປພົບກັບໝາຍເລກ ML26 ຂໍເຊີນ. ML26 ສຸລິຍາ ບຸນໃຈງາມ. ນ້ອງຈະມີເວລາ 60 ວິນາທີໃນການສະແດງທັດສະນະຄະຕິ. ຖ້າວ່າພ້ອມແລ້ວ ຄີເວີດມາ. ຄີເວີດຂອງນ້ອງຄື ວັດທະນະທຳລາວ. ອີກໜຶ່ງຄັ້ງ, ຄີເວີດຂອງນ້ອງຄື ວັດທະນະທຳລາວ. ຖ້າວ່າພ້ອມແລ້ວ ເລີ່ມ. ວັດທະນະທຳລາວເປັນສິ່ງທີ່ສວຍງາມ ແລະ ຄຽງຄູ່ກັບຄົນລາວຕະຫຼອດມາ. ໃນນາມທີ່ນ້ອງເອງເປັນແມ່ຍິງລາວຄົນໜຶ່ງ ຢາກເຜີຍແຜ່ວັດທະນະທຳໃຫ້ກັບຊາວຕ່າງຊາດ, ຊາວຕ່າງເມືອງໄດ້ຮັບຮູ້ວ່າວັດທະນະທຳລາວມີຄວາມດີ ແລະ ຄວາມງາມຄືແນວໃດ. ໂດຍ ຂໍຂອບໃຈ. ML26 ກັບການຕອບຄີເວີດ ວັດທະນະທຳລາວ. ລຳດັບຕໍ່ໄປເຮົາຈະພົບກັບ ເຮົາຈະຂໍກ້າວເຂົ້າສູ່ການປະກາດຫາຄົນສຸດທ້າຍໃນເວທີນາງສາວລາວປະຈຳປີ 2022 ແຕ່ວ່າ ໄດ້ແນ່ນອນ ໄດ້ແນ່ນອນ. ທ່ານຜູ້ຊົມທາງບ້ານເປັນແນວໃດແດ່ເນາະ? ສຳລັບທ່ານຜູ້ຊົມທາງບ້ານຂອງພວກເຮົາ ຕ້ອງບອກວ່າຫຼາຍຄົນເພິ່ນບອກວ່າມັກຂາດແທ້ໃດນີ້ ກັ້ນຫາຍໄປ. ຜູ້ທີສີ່ທີ່ຜ່ານເຂົ້າຮອບຫ້າຄົນສຸດທ້າຍ ໄດ້ແກ່ ໝາຍເລກ ML19. ຂອງແມ່ຍິງລາວໃນເວທີນາງສາວລາວປະຈຳປີ 2022. And now we are going to announce the fourth runner-up of ໄດ້ແກ່ໝາຍເລ If I want to try to do it, I will do my best. ຄະຕິປະຈຳໃຈຂອງນ້ອງກໍຄື If you want to be a successful person, don't stop until you're proud. ທຸກຂະແໜງຂອງທະນາຄານ. ຮຽນສາຍນີ້ສາມາດໃຊ້ເຂົ້າໃນວຽກງານ.